ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ້າ. ມື້ນີ້ກໍມາພົບພໍ້ກັບຊ່ອງບ່າວດອນຊາວຕຸກອີກຄືເກົ່າເດີພີ່ນ້ອງ. ມາມື້ນີ້ກໍຄືເກົ່າຄືເຄີຍເນາະພີ່ນ້ອງເນາະ ຢູ່ໃນເຮືອນຄືເກົ່າເນາະພີ່ນ້ອງ. ຊ່ວງນີ້ແດດຮ້ອນແຮງໆ ພີ່ນ້ອງເອີຍ. ບັນຍາກາດຕອນເຊົ້າໆເນາະພີ່ນ້ອງເນາະ ກໍໃກ້ຈະເຖິງລະດູກ່ຽວເຂົ້າໄປນັບມື້ແລ້ວພີ່ນ້ອງ. ຕອນຊ່ວງປະມານ 6 ໂມງນະພີ່ນ້ອງ ແດດນີ້ສຸດແຈ່ມເລີຍພີ່ນ້ອງ ແດດນີ້ຮ້ອນໆ ພີ່ນ້ອງເອີຍ. ແລ້ວກະເລີ່ມມີໝອກອອກມາບ້າງແລ້ວເນາະພີ່ນ້ອງເນາະ. ແລ້ວຍາມກ່ຽວເຂົ້ານີ້ ຖ້າຫາກວ່າໄດ້ອອກໄປນອນນານີ້ພີ່ນ້ອງ ຈະໄດ້ຟີລທີ່ແບບວ່າບັນຍາກາດດີໆເນາະພີ່ນ້ອງເນາະ. ຢູ່ທີ່ນາຈະມີຕົ້ນໄມ້ທີ່ຂຽວຂະຈີເນາະພີ່ນ້ອງເນາະ ມີຕົ້ນໄມ້ໃບຫຍ້າທີ່ຂ້ອນຂ້າງສູງ ແລ້ວກະແນມໄປຕາມທົ່ງໄຮ່ທົ່ງນາ ກໍຈະມີເຂົ້າສຸກເຫຼືອງເຫືອໄປທົ່ວເລີຍເນາະພີ່ນ້ອງເນາະ. ກໍຈະມີໝອກອອກມາຈຳນວນຫຼວງຫຼາຍເນາະພີ່ນ້ອງເນາະ. ເຫັນແລ້ວລະກະເປັນບັນຍາກາດທີ່ຂ້ອນຂ້າງດີ ແລ້ວກະສົດຊື່ນ ເປັນທຳມະຊາດເນາະພີ່ນ້ອງເນາະ. ແຕ່ວ່າປີນີ້ນະ ບໍ່ຮູ້ວ່າຈະໄດ້ນອນນາຫຼືເປົ່າເນາະພີ່ນ້ອງເນາະ ກໍຕ້ອງຄອຍເບິ່ງກັນໄປເນາະ. ຖ້າຫາກວ່າສາວຕຸກບໍ່ໄດ້ນອນ ກໍໜ້າຈະເປັນແມ່ຍາຫອມກັບເອມมี่ ແພັດตี้ ເປັນຄົນນອນເນາະພີ່ນ້ອງເນາະ. ແລ້ວກະສາວຕຸກກັບເອື້ອຍ ແລ້ວກະບ່າວດອນ ແລ້ວກະລຸງຈັນ ກໍຈະໄດ້ພາກັນທ່ຽວເນາະພີ່ນ້ອງເນາະ. ເພາະວ່າຖ້າຫາກວ່າຈະນອນນາ ກະຄົນນ້ອຍກະຊິບໍ່ຄ່ອຍສະດວກສະບາຍປານໃດເນາະພີ່ນ້ອງເນາະ. ມາພີ່ນ້ອງ ມາມື້ນີ້ກະສາວຕຸກກະຈະເວົ້າເຖິງປະເທດໄທຄືເກົ່າເນາະພີ່ນ້ອງເນາະ ຄືອອກຈາກຂ່າວປະເທດໄທບໍ່ໄດ້ເນາະພີ່ນ້ອງເນາະ. ແລ້ວມາມື້ນີ້ກະຈະມາເວົ້າເຖິງຄວາມປະທັບໃຈຂອງການບິນໄທເນາະພີ່ນ້ອງ. ຄືທີ່ຜ່ານມາກະເຮົາໄດ້ເຫັນຂ່າວເນາະພີ່ນ້ອງເນາະ ຢູ່ທີ່ປະເທດເນປານເນາະພີ່ນ້ອງເນາະ ທີ່ເກີດຄວາມວຸ່ນວາຍຢູ່ໃນຕອນນີ້ເນາະພີ່ນ້ອງ. ຄືແບບວ່າໄດ້ມີການປະທ້ວງ ໄດ້ມີການປະທ້ວງ ການຈຸດໄຟເນາະພີ່ນ້ອງເນາະ. ແລ້ວລ່າສຸດກະມີການໄປຈຸດໄຟຢູ່ທີ່ສະໜາມບິນເນາະພີ່ນ້ອງເນາະ ເຮັດໃຫ້ແບບວ່າມີໄຟໄໝ້ເນາະພີ່ນ້ອງເນາະ ມີໄຟໄໝ້ ແລ້ວກະຄວັນນີ້ຂຶ້ນເຕັມເລີຍເນາະພີ່ນ້ອງ. ແລ້ວສິ່ງທີ່ໜ້າປະທັບໃຈຂອງການບິນໄທນະ ກະຄືພາລະກິດຂອງການບິນໄທພາຄົນໄທກັບບ້ານເນາະພີ່ນ້ອງເນາະ. ຄືແບບວ່າເພິ່ນໄດ້ໄປຮັບປະຊາຊົນໄທ ໄປຮັບຄົນໄທ ຫຼືໄປຮັບປະເທດອື່ນໆ ທີ່ຕ້ອງການຢາກອອກຈາກປະເທດເນປານ ເພື່ອມຸ່ງໜ້າມາສູ່ປະເທດໄທເນາະພີ່ນ້ອງເນາະ. ຄືທີ່ໜ້າປະທັບໃຈນະ ກໍຄືນັກບິນໄທ ຫຼືເຈົ້າໜ້າທີ່ເນາະພີ່ນ້ອງເນາະ ທີ່ໜ້າປະທັບໃຈກໍຄືແບບວ່າ ທັງໜ້າປະທັບໃຈ ແລ້ວກະອຶ້ງໃນຄວາມເກັ່ງ ໃນຄວາມສາມາດຂອງເພິ່ນ ໃນຄວາມແບບວ່າຕັດສິນໃຈຢ່າງເດັດດ່ຽວເນາະພີ່ນ້ອງເນາະ ທີ່ເພິ່ນນະພາລູກເຮືອ ພາຄົນໄທອອກມາໄດ້ຢ່າງຫວຸດຫວິດ ຢູ່ທ່າມກາງແປວເຟີງນະພີ່ນ້ອງ ທີ່ການຊຸມນຸມທີ່ເຂົາເຈົ້າໄດ້ມາຈຸດໄຟຢູ່ທີ່ສະໜາມບິນເນາະພີ່ນ້ອງເນາະ. ຄືແບບວ່າເພິ່ນໄດ້ພາລູກເຮືອເພິ່ນອອກມາໄດ້ຢ່າງປອດໄພເນາະພີ່ນ້ອງເນາະ ຢູ່ທ່າມກາງໄຟທີ່ລຸກ ແລ້ວກະຄວັນນີ້ເຕັມເລີຍເນາະພີ່ນ້ອງເນາະ. ແບບວ່າເພິ່ນໄດ້ພາກັນ ແບບວ່າເພິ່ນໄດ້ຊ່ວຍລູກເຮືອເພິ່ນອອກມາຢ່າງຫວຸດຫວິດເນາະພີ່ນ້ອງເນາະ. ສາວຕຸກເຫັນແລ້ວກໍ ໂອ້ໂຫ ຖ້າຫາກວ່າບໍ່ແມ່ນເລື່ອງຈິງນີ້ ຄິດວ່າເປັນໃນໜັງໃນລະຄອນເນາະພີ່ນ້ອງເນາະ ທີ່ແບບວ່າເພິ່ນອອກມາໃນສ້ຽວວິນາທີນະພີ່ນ້ອງ. ຄືແບບວ່າອອກມາໃນສ້ຽວວິນາທີ ເປັນການຕັດສິນໃຈທີ່ເດັດດ່ຽວ ແລ້ວກະມີຄວາມກ້າຫານ ແລ້ວກະມີຄວາມເປັນມືອາຊີບຂອງນັກບິນໄທເນາະພີ່ນ້ອງເນາະ. ເຫັນແລ້ວ ແລ້ວກະໜ້າຊື່ນຊົມນັກບິນໄທ ແລ້ວກະເຈົ້າໜ້າທີ່ຂອງເພິ່ນເນາະພີ່ນ້ອງເນາະ. ສາວຕຸກເຫັນແລ້ວ ສາວຕຸກຍັງ ໂອ້ໂຫ ຊື່ນຊອບ ແລ້ວກະຊື່ນຊົມໃນຄວາມເກັ່ງຂອງເພິ່ນເນາະພີ່ນ້ອງເນາະ. ມາພີ່ນ້ອງ ດຽວເຮົາມາຊົມຄລິບໄປນຳກັນເລີຍເນາະພີ່ນ້ອງເນາະ. นี่ก็คือไฟล์สุดท้ายก่อนที่ผู้ประท้วงจะเข้าไปจุดไฟเผารอบสนามบิน เป็นเครื่องบินจากสายการบินไทย ป้าม่วงของไทย ชีสับชีเลิศ รักคุณเท่าฟ้า แต่ชาวเน็ตก็อดแซวไม่ได้ นาทีนี้รักตัวเองก่อนเถอะ ນີ້ ເປັນການບິນໄທ ຮັກຄຸນເທົ່າຟ້າເນາະພີ່ນ້ອງເນາະ ບໍ່ຖິ້ມປະຊາຊົນ ບໍ່ຖິ້ມຄົນໄທໄວ້ຂ້າງຫຼັງ ໃນຕອນທີ່ມີໄຟ ຂະນະທີ່ມີໄພເຂົ້າມາ ບໍ່ວ່າຈະຢູ່ປະເທດໃດນະພີ່ນ້ອງ ທາງການບິນໄທເພິ່ນ ຈະເຂົ້າໄປຊ່ວຍຄົນໄທເພື່ອກັບມາບ້ານຢ່າງປອດໄພເນາະ ພີ່ນ້ອງເນາະ. ຄືລັກຄຸນເທົ່າຟ້ານະ ພີ່ນ້ອງ ຄືດູແລທຸກຢ່າງເນາະ ພີ່ນ້ອງເນາະ. ຕອນนี้นะคะ สายการบินการบินไทยของเรานะคะ ได้บินหนีออกจากนอกประเทศเนปาลเรียบร้อยแล้วนะคะ ป้าม่วงนะคะ อยู่ไม่ได้แล้วค่ะ กลับประเทศไทยแล้วค่ะ นี่คือเที่ยวบินประวัติศาสตร์ TG320 ของการบินไทย พาคนไทยออกจากสนามบินทริภูวัน เนปาล กลับบ้านท่ามกลางความไม่สงบและควันจลาจลรอบรันเวย์ เครื่องบินโบอิง 777-200ER ทะเบียน HSTJW น้ำหนักเกือบ 300 ตัน ราคากว่า 8,000 ล้านบาท ทะยานขึ้นสู่ฟ้าในเสี้ยวเวลาก่อนสนามบินถูกปิด กลายเป็นปีกแห่งปาฏิหาริย์ที่พาคนไทยหลายร้อยชีวิตกลับสู่มาตุภูมิ ภาพเครื่องบินสีม่วงทองวันนั้น ไม่ใช่แค่การเดินทาง แต่มันคือหัวใจของความเป็นคนไทยที่ไม่เคยทิ้งกัน ນີ້ພີ່ນ້ອງ ນີ້ແຫຼະຄຳວ່າປະເທດໄທເນາະ ພີ່ນ້ອງເນາະ ເພິ່ນບໍ່ຖິ້ມໃຜໄວ້ຂ້າງຫຼັງເນາະ ພີ່ນ້ອງເນາະ. ພໍປະຊາຊົນເພິ່ນມີໄພ ປະຊາຊົນເພິ່ນຢູ່ໃນທ່າມກາງຄວາມບໍ່ສະຫງົບ ໃນທ່າມກາງທີ່ເກີດການຊຸນລະວຸນ ການປະທ້ວງທີ່ແບບວ່າ ບໍ່ມີຄວາມປອດໄພຢູ່ລອບໆຂ້າງນະ ພີ່ນ້ອງ ເພິ່ນຈະໃຫ້ຄວາມຊ່ວຍເຫຼືອເຊິ່ງກັນແລະກັນ ເພິ່ນຈະຊ່ວຍເຫຼືອກັນຢ່າງບໍ່ຕ້ອງຄິດເນາະ ພີ່ນ້ອງເນາະ. ຄືເພິ່ນເວົ້າລະວ່າ ປະເທດໄທບໍ່ຖິ້ມໃຜໄວ້ຂ້າງຫຼັງເນາະ ພີ່ນ້ອງເນາະ ແບບວ່າເພິ່ນຈະເຂົ້າໄປຊ່ວຍເຫຼືອຄົນຂອງເພິ່ນ ຊ່ວຍເຫຼືອຄົນປະເທດຂອງເພິ່ນ ເພື່ອກັບມາສູ່ອ້ອມກອດຂອງພໍ່ແມ່ຢ່າງປອດໄພເນາະ ພີ່ນ້ອງເນາະ. ແລ້ວໜ້າຊື່ນຊົມອີກຢ່າງໜຶ່ງກໍຄືໜ້າຊື່ນຊົມນັກບິນໄທ ການບິນໄທເນາະ ພີ່ນ້ອງເນາະ ເຈົ້າໜ້າທີ່ໄທທີ່ເພິ່ນສາມາດຊ່ວຍລູກເຮືອ ຊ່ວຍປະຊາຊົນ ຊ່ວຍລູກເຮືອ ຊ່ວຍຄົນໄທ ຫຼືຄົນທີ່ຢາກອອກມາຈາກປະເທດເນປານນະ ກັບມາບ້ານຢ່າງປອດໄພເນາະ ພີ່ນ້ອງເນາະ. ເຫັນແລ້ວລະກະ ສາວຕຸກຂໍຊື່ນຊົມນັກບິນໄທທີ່ເພິ່ນມີຄວາມເປັນມືອາຊີບ ມີຄວາມຕັດສິນໃຈຢ່າງເດັດດ່ຽວເນາະ ພີ່ນ້ອງເນາະ ກ້າຕັດສິນໃຈນະ ພີ່ນ້ອງ ທີ່ເພິ່ນສາມາດພາລູກເຮືອເພິ່ນອອກມາທ່າມກາງແປວເຟີງ ທ່າມກາງຄວັນຄຶ້ມນະ ພີ່ນ້ອງ ລອຍຂຶ້ນສູ່ຟ້າ ເພື່ອກັບມາຫາພໍ່ຫາແມ່ ກັບມາສູ່ອ້ອມກອດຢ່າງປອດໄພເນາະ ພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ຄຳວ່າປະເທດໄທເນາະ ພີ່ນ້ອງເນາະ ເພິ່ນບໍ່ຖິ້ມໃຜໄວ້ຂ້າງຫຼັງ ເປັນຕົວຢ່າງທີ່ໜ້າເອົາຢ້ຽງຢ່າງສຸດເລີຍນະ ພີ່ນ້ອງ. ຍາມທີ່ຄົນຂອງປະເທດຕ້ອງການຄວາມຊ່ວຍເຫຼືອ ຢາກກັບບ້ານ ທາງການບິນໄທເພິ່ນກະໄປຊ່ວຍກັບບ້ານຢ່າງປອດໄພເນາະ ພີ່ນ້ອງເນາະ. ເຫັນແລ້ວລະກະໜ້າເອົາຢ້ຽງຢ່າງ ໜ້າຊື່ນຊົມເນາະ ພີ່ນ້ອງເນາະ. ເຫັນແລ້ວລະກະ ໂອ້ໂຫ ຄວາມເປັນມືອາຊີບຂອງເພິ່ນເນາະ ພີ່ນ້ອງເນາະ ສຸດຍອດເລີຍພີ່ນ້ອງ. ໂອເຄພີ່ນ້ອງ ເປັນຈັ່ງໃດເນາະ ພີ່ນ້ອງເນາະ ພໍເຮົາໄດ້ມາເບິ່ງຄລິບໄປນຳກັນແລ້ວ ເຫັນແລ້ວລະກະສຸດຍອດໃນຄວາມເປັນມືອາຊີບຂອງນັກບິນໄທ ຂອງເຈົ້າໜ້າທີ່ການບິນໄທເນາະ ພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ ສາວຕຸກກະຈະຂໍຈົບລົງເທົ່ານີ້ກ່ອນເນາະ ພີ່ນ້ອງເນາະ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງບ່າວດອນສາວຕຸກແດ່ເດີ. ສະບາຍດີ ສະຫວັດດີຄ່ະ.